ດີທຸກຄົນ, ຄລິບນີ້ພວກເຮົາຈະພາມາທຳຄວາມຮູ້ຈັກກັບກົນລະຍຸດການບໍລິຫານຄວາມສ່ຽງໃນການເງິນຈຸລະພາກ ຫຼື ໄມໂຄຣໄຟແນນສ໌. ການບໍລິຫານຄວາມສ່ຽງນີ້ຖືເປັນໜຶ່ງໃນຫົວໃຈສຳຄັນຂອງການດຳເນີນງານ, ເນື່ອງຈາກວ່າສະຖາບັນການເງິນຈຸລະພາກໃຫ້ບໍລິການແກ່ຜູ້ທີ່ມີລາຍໄດ້ໜ້ອຍ ແລະ ມີໂອກາດເຂົ້າເຖິງສິນເຊື່ອຍາກ, ເຊິ່ງກໍໝາຍຄວາມວ່າມີຄວາມສ່ຽງສູງໃນການກູ້ຢືມເງິນທຶນ, ຈຶ່ງຕ້ອງພິຈາລະນາໃນຫຼາຍໆດ້ານ ເຊັ່ນ ຄວາມສ່ຽງທາງດ້ານການເງິນ, ຄວາມສ່ຽງຈາກລູກໜີ້ ແລະ ຄວາມສ່ຽງດ້ານການດຳເນີນງານ. ຫຼັກໆເລີຍແມ່ນການກວດສອບ ແລະ ຄັດກອງລູກໜີ້ ເພື່ອປະເມີນຄວາມສາມາດໃນການຊຳລະໜີ້ ໂດຍຜ່ານການກວດສອບທາງລາຍໄດ້, ຊັບສິນ ແລະ ປະຫວັດການກູ້ຢືມເງິນທີ່ຜ່ານມາຂອງລູກໜີ້. ຕໍ່ມາແມ່ນການບໍລິຫານຄວາມສ່ຽງດ້ານການດຳເນີນງານ. ການບໍລິຫານຄວາມສ່ຽງນີ້ແມ່ນເນັ້ນໄປທີ່ດ້ານໂຄງສ້າງພື້ນຖານທີ່ດີ, ມີລະບົບການຈັດການທີ່ຊັດເຈນ, ໂປ່ງໃສ, ສາມາດກວດສອບໄດ້, ການໃຊ້ຊອບແວທີ່ເໝາະສົມໃນການຈັດການຂໍ້ມູນ ແລະ ການໃຫ້ສິນເຊື່ອທີ່ຖືກຕ້ອງ ຈະຊ່ວຍຫຼຸດຜ່ອນຄວາມສ່ຽງໄດ້. ສຸດທ້າຍນີ້ກໍຄືການກຽມແຜນຮັບມືກັບຄວາມສ່ຽງທີ່ຈະເກີດຂຶ້ນ. ສະຖາບັນການເງິນຈຸລະພາກຈຳເປັນຕ້ອງມີແຜນສຳຮອງໄວ້ລ່ວງໜ້າສະເໝີ ເພື່ອຮັບມືກັບສະຖານະການບໍ່ຄາດຄິດ ເຊັ່ນວ່າ ໄພພິບັດທາງທຳມະຊາດ ຫຼື ວິກິດທາງເສດຖະກິດນັ້ນເອງ. ແລະ ທັງໝົດນີ້ກໍຄືກົນລະຍຸດການບໍລິຫານຄວາມສ່ຽງທີ່ມີຄວາມສຳຄັນຢ່າງໃຫຍ່ຕໍ່ກັບສະຖາບັນການເງິນຈຸລະພາກ, ເພາະຈະຊ່ວຍໃຫ້ສະຖາບັນສາມາດໃຫ້ການບໍລິການໄດ້ຢ່າງຢັ້ງຢືນ ແລະ ລົດບັນຫາໜີ້ເສຍໃນໄລຍະຍາວ.